ກ່າວສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີເນາະ. ມື້ນີ້ກໍມາພໍ້ກັບນ້ອງອອງສາວລາວອີກແລ້ວພີ່ນ້ອງ. ອາດຈະຮູ້ດີເນາະ ມື້ນີ້ນ້ອງອອງກໍຊິເດີນທາງໄປທີ່ສະຫວັນນະເຂດເດີ ເຊິ່ງເປັນແບບ ໂອ້ ໄປຫຍັງທີ່ເຈົ້າຮູ້ບໍ່? ນ້ອງອອງກໍຊິໄປອັນນັ້ນເນາະ ງານດອງແໝ ງານດອງ ງານດອງກໍຄືດອງຂອງອ້າຍຈິມมี่ນັ້ນເອງພີ່ນ້ອງ ເຫັນບໍ່? ປ້າ ກໍຍິນດີນຳເພິ່ນເນາະ ທີ່ແບບໄດ້ສ້າງຄອບຄົວແລ້ວ. ເຈົ້າຜູ້ໃດເປັນ FC ລາວນີ້ເຫັນບໍ່? ຮູ້ບໍ່? ຜູ້ໃດເຄີຍຟັງເພງລາວແດ່? ລາວມັກຈະຮ້ອງເພງ ໃສວ່າຊັງເຂົາ ແລ້ວກະຮ້ອງເພງ ຫຼົງຮັກເມຍເຂົາ ຄັນເວົ້າກໍຢ້ານຜົວເຮົາ ຫຍັງບໍ່ຮູ້ເນາະ. ນີ້ນ້ອງອອງກະໄດ້ຟັງເພງເພິ່ນເນາະ ກະຮູ້ສຶກວ່າເປັນ FC ເພິ່ນແຕ່ນ້ອຍໆນັ້ນແຫຼະ ກະຮູ້ຈັກກັນຢູ່ເນາະ ຮູ້ຈັກກັນຢູ່ ກະເຄີຍຮູ້ຈັກກັນ ແລ້ວກະອ້າຍເພິ່ນກະເປັນຄົນທີ່ແບບບໍ່ຂີ້ຄຸຍເດີ. ອັນນີ້ນ້ອງອອງແບບນັບຖືນ້ຳໃຈຂອງເພິ່ນເນາະ ທີ່ແບບເຫັນນ້ອງອອງກະແບບທັກທາຍນະພີ່ນ້ອງ ນ້ອງອອງກະດີໃຈເນາະ. ແຕ່ວ່າດຽວຢືມມືແດ່ ຈຽງ ຢືມມືແດ່ ໂອເຄ ຢືມມືແດ່ເດີ. ດາຊິມາໃຫ້ເບິ່ງພີ່ນ້ອງ ເຊິ່ງເປັນບັດເຊີນນີ້ເນາະ ອັນນີ້ເຊີນຂອງເພື່ອນຮ່ວມ ເຊີນ ເຂົາເອີ້ນວ່າຫົວໜ້ານ້ອງອອງຫັ້ນນະ ກໍຄືອ້າຍກິສັນ ພ້ອມດ້ວຍຄອບຄົວ ຫຼືວ່າພ້ອມດ້ວຍທີ່ຮັກເນາະ ຂອງອ້າຍກິສັນແໝ. ນີ້ງານເພິ່ນກໍຈະຈັດຂຶ້ນໃນວັນທີ 27 ກໍເຊິ່ງເປັນມື້ອື່ນນີ້ແຫຼະເນາະ. ເພິ່ນຈະມັກຮ້ອງເພງ ອັນເພງທີ່ນ້ອງອອງມັກທີ່ສຸດກໍຄື ໃສວ່າຊັງເຂົາເນາະ ຄືນເຫັນໃຈແຟນໃໝ່ຢູ່ບໍ່ ຮູ້ສຶກບໍ່ມີຄົນນ້ອຍໃຈ ໃສວ່າຊັງເລີກກັບເຂົາ ແລ້ວພັດແຊັດໄປເວົ້າກັນຢູ່ຫຼາຍ. ໂອ້ຍ ນ້ອງອອງກໍຮ້ອງປະມານນີ້ແຫຼະເນາະ ເພາະວ່າໄດ້ຍິນຫັ້ນນະພີ່ນ້ອງ ໄດ້ຍິນແລ້ວກໍມັກຮັກໃນລາວແໝ. ເບິ່ງແໝ ຜູ້ໃດເປັນ FC ລາວ ແລ້ວກໍເຄີຍຟັງເພງລາວບໍ່ເນາະ ໝິ່ນມາບອກແດ່ເດີ ຈະໄດ້ແບບ ຈະໄດ້ຮູ້ເນາະ. ນ້ອງອອງຄືຊິມີຫຼາຍແຫຼະ FC ນະ ເພາະວ່າຫຍັງ ລາວເປັນຄົນໜຶ່ງທີ່ຂອງສະຫວັນນະເຂດ ແລ້ວກະຮ້ອງເພງມ່ວນ. ແຟນລາວນີ້ນະ ຮູ້ຈັກກັບອ້າຍກິສັນເນາະ ແຕ່ວ່ານ້ອງອອງກະເຄີຍເຫັນຜ່ານໆຢູ່ພີ່ນ້ອງເນາະ. ແຕ່ວ່າອ້າຍຈິມมี่ນີ້ນ້ອງອອງເຫັນແຫຼະ ເພາະວ່າເປັນນັກຮ້ອງ ນ້ອງອອງກະມັກຮັກໃນແບບສຽງລາວມ່ວນ ຮ້ອງມ່ວນ ສຽງເພາະ. ນ້ອງອອງກະຊິໄປແບບ ເຂົາຮຽກວ່າຈັ່ງໃດ ເອີ້ນວ່າຈັ່ງໃດ ຊິກັບບ້ານຫັ້ນແຫຼະ ບ້ານເຮົາກະເຊິ່ງຢູ່ສະຫວັນນະເຂດ ແຕ່ວ່ານ້ອງອອງກະອາດຈະບໍ່ໄດ້ເມືອນະ ອາດຈະບໍ່ໄດ້ເມືອບ້ານ ບໍ່ໄດ້ເມືອເຮືອນຂອງນ້ອງອອງຫັ້ນນະ ມີແຕ່ໄປນຳທີມງານ ຫຼືວ່າພໍ່ບອຍໄປບໍ່ ນ້ອງອອງກະຊິໄດ້ໄປຊີ້ນະເນາະ. ຈັ່ງໃດນ້ອງອອງກະຂອບໃຈທຸກຄົນເນາະ ເບິ່ງກຸ່ມຮູ້ຈັກ ຂອບໃຈທຸກຄົນຫຼາຍໆທີ່ມາກົດໄລກົດແຊຕິດຕາມຄລິບນ້ອງອອງນະທຸກຄົນ. ກະຝາກນຳແດ່ເນາະ ຢາກໃຫ້ຊ່ອງນ້ອງອອງເຖິງແສນໄວໆພີ່ນ້ອງ ຊິໄດ້ຢູ່ບໍ່ເນາະ. ຈັ່ງໃດກະຢູ່ນຳ FC ແລ້ວລະ ນ້ອງອອງວ່າແລ້ວເດີເນາະ ແຄມເປນຂອງນ້ອງອອງ ຖ້າເຖິງແສນຄົນ ນ້ອງອອງຊິມາແບບ FC ເຂົາເອີ້ນວ່າຈັ່ງໃດວ່າ ແຈກບັດໃຫ້ FC ຫັ້ນນະ. ຜູ້ໃດທີ່ອັນນັ້ນແລ້ວກະຢ່າລືມຕິດຕາມແດ່ ເຖິງແສນມື້ໃດແລ້ວກະຕ້ອງເຈີນ້ອງອອງແນ່ນອນເນາະ ມາທວງນ້ອງອອງໄດ້. ຂອບໃຈຫຼາຍໆທີ່ເຂົ້າມາກົດໄລກົດແຊກົດຕິດຕາມໃຫ້ເນາະ ເປັນກຳລັງໃຈໃຫ້ເຊິ່ງກັນແລະກັນ. ສຳລັບຄລິບນີ້ນ້ອງອອງກະຊິຂໍໂຈະໄວ້ສ່ຳນີ້ເນາະ ທີມງານເຮົາຕຽມພ້ອມ. ຊື້ຫຍັງມາຕ້ອນ? ອັນ ມາຍອງເນສ ໃສ່ແຕ່ມາຍອງເນສ ບໍ່ມັກກິນຕອນເກີດ ດີ. ຂອບຄຸນຫຼາຍໆເດີ. ນີ້ດຽວເຈີກັນ ດຽວເຮົາຊິເອົາບັນຍາກາດໃຫ້ເບິ່ງພີ່ນ້ອງ ບັນຍາກາດຂອງອັນການແຕ່ງດອງຂອງອ້າຍຈິມมี่ ສິດທິພົນ. ບາຍບາຍ.